ເຮົາຊິເວົ້າວ່າຢູ່ໃນບ້ານນອກມັນດີກວ່າໃນເມືອງເດ້ ມັນກະບໍ່ແມ່ນ ເພາະບາງຄົນເພິ່ນກະບໍ່ໄດ້ມັກບ້ານນອກ ບາງຄົນກະມອງວ່າການຢູ່ບ້ານນອກຍາກລຳບາກຕໍ່ການໄປນັ້ນໄປນີ້ ໄປນີ້ໄປນັ້ນ ບາງຄົນກະຊິມອງວ່າ ໃນເມືອງ ໂອ້ ສັນຈອນໄປຍາກ ໂອ້ ລົດຫຼາຍລຳບາກ ຢືນຄົນລະຈຸດມັນກະເຫັນຄົນລະມຸມ ມັນກະແຕກຕ່າງກັນໄປ. ຢ່າງເຂົາມອງອີສານເຮົາວ່າເປັນພາກທີ່ແບບວ່າຄ່ອນຂ້າງຕ່ຳ ຄ່ອນຂ້າງທຸກຍາກ ມັນດີແລ້ວ ໄອ້ສິ່ງທີ່ຜົມໄດ້ສຳຜັດໄດ້ຢູ່ນີ້ ໂຄດພູມໃຈເລີຍທີ່ໄດ້ເປັນຄົນອີສານ ຫຼືໄດ້ເປັນຄົນບ້ານນອກນີ້ ໂຄດພູມໃຈເລີຍຄັບ ໄດ້ໃຊ້ຊີວິດຢູ່ກັບຄວາມເປັນຈິງ ຄວາມພໍດີ ຄວາມບໍ່ປຸງແຕ່ງ ບໍ່ດັດຈະລິດ ມັນຄືສົມດຸນຂອງມະນຸດທີ່ມັນສົມຄວນທີ່ຈະເປັນຄັບ. ໃຊ້ຊີວິດໃຫ້ມັນງ່າຍໆ ຢ່າລືມວ່າຕໍ່ໃຫ້ເຮົາດີ້ນລົນສ່ຳໃດ ລຽບຫຼູສ່ຳໃດ ປາຍທາງເຮົາໜີຄວາມຈິງບໍ່ພົ້ນກໍຄືຕາຍ. ມັນເໝືອນໂລງລະຄອນ ແຕ່ລະຄົນຊິໄດ້ຮັບບົດບາດເປັນໂຕອີ່ຫຍັງເທົ່ານັ້ນແຫຼະ ແລ້ວກໍໄດ້ແຕ່ຕົວະກັນ ຕົວະເຈົ້າຂອງ ເອີຍ ກູສູງກວ່າມຶງນະ ມຶງຕ່ຳກວ່າກູນະ ເອີຍ ກູລະດັບນັ້ນ ມຶງລະດັບນີ້. ຕໍ່ໃຫ້ຄຸນຊິມີແບບໃດກໍຕາມ ແຕ່ສຸດທ້າຍແລ້ວ ທໍ່ກັນເບິດ ມື້ນັ້ນຄົນເຮົາຊິທໍ່ກັນເບິດ. ລະເມີດເວລາລົງແລ້ວ.